ຂ້ອຍຊື່ນາງ ອາຍຸ 23 ປີ ບ້ານຂ້ອຍຢູ່ຕ່າງແຂວງ. ຂ້ອຍມັກທຳມະຊາດ, ສາຍລົມ, ແສງແດດ, ພູເຂົາ, ທົ່ງນາ. ມັນເຮັດໃຫ້ຊີວິດຂອງຂ້ອຍສົດຊື່ນ ແລະ ແຈ່ມໃສ. ແຕ່ປັດຈຸບັນຂ້ອຍກັບຢູ່ທີ່ວຽງຈັນ. ຂ້ອຍບໍ່ໄດ້ຢາກຈາກບ້ານມາເລີຍ, ແຕ່ຈຸດເລີ່ມຕົ້ນຂອງຂ້ອຍແມ່ນເລີ່ມມາຮຽນຢູ່ທີ່ນີ້ ແລະ ຕັ້ງໃຈວ່າຫຼັງຈາກຮຽນຈົບ ຈະເຮັດວຽກປັກຫຼັກປັກຖານຢູ່ທີ່ນີ້ ເພື່ອຈະໃຫ້ພໍ່ ແລະ ແມ່ສະບາຍ. ຄອບຄົວຂອງຂ້ອຍເປັນຄອບຄົວນ້ອຍໆ, ອາໄສຢູ່ບ້ານນາ. ຢູ່ນັ້ນກໍພໍກຸ້ມຢູ່ກຸ້ມກິນຢູ່. ແຕ່ຂ້ອຍຄິດວ່າ ຖ້າຫາກເຮົາຊອກເຮັດວຽກງານທຳທີ່ດີ, ຫາເງິນໄດ້ຫຼາຍໆ, ພໍ່ ແລະ ແມ່ຄືຊິສະບາຍກວ່ານີ້. ນີ້ແຫຼະ ຄືເຫດຜົນທີ່ຂ້ອຍຕັດສິນໃຈມາເຮັດວຽກຢູ່ໃນເມືອງໃຫຍ່ແຫ່ງນີ້. ຖ້າຖາມວ່າຂ້ອຍຕ້ອງປັບຕົວຫຼາຍບໍ່? ບອກເລີຍວ່າຫຼາຍ. ໃນເມືອງໃຫຍ່ຄົນກໍຫຼາຍ, ໄປໃສມາໃສກໍຍາກ, ລົດຕິດ, ຜູ້ຄົນຫຼັ່ງໄຫຼມາທຸກຈໍແຈ, ມີທັງຄົນດີ ແລະ ຄົນບໍ່ດີປະປົນກັນໄປ. ຕອນຮຽນກໍຕ້ອງດີ້ນລົນເອົາໂຕລອດ, ບໍ່ແມ່ນງ່າຍເລີຍ. ຂ້ອຍຕ້ອງຫາວຽກເພີ່ມ. ວຽກຕອນນັ້ນຫວາ? ຂາຍເຄື່ອງອອນລາຍ. ໂອ້ຍ ປານໃດຊິມາຮອດວະ? ຫຼົງທາງບໍ່ວະນີ້? ລະມາທາງໃດລະມານີ້? ຮອດໃສລະ? ຫຼືວ່ານ້ອງຫຼົງທາງຫວາ? ຫວາ? ມາ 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 ຖ້າຢູ່. ໂອ້ຍ ຈອດ ຈອດ ມາສົ່ງເຄື່ອງເອື້ອຍແມ່ນບໍ່? ໂດຍ. ໂອ້ຍ ເຮັດອີ່ຫຍັງຄືຈະແມ່ນຊ້າ ຫຼົງທາງຫວາ? ໂອ້ຍ ແມ່ນ ທາງບັກຍັງຍາກ ເຈົ້າບອກລ້ຽວຂວາລ້ຽວຊ້າຍຢູ່. ເອື້ອຍກໍບອກແລ້ວ ບໍ່ໄດ້ຍາກປານໃດ ຂີ່ລ້ຽວຊ້າຍແລ້ວກໍລ້ຽວຂວາ ລ້ຽວຂວາ ລ້ຽວຂວາ ລ້ຽວຊ້າຍ ລ້ຽວຊ້າຍ ລ້ຽວຂວາ. ອັນນີ້ເຄື່ອງເອື້ອຍ. ຂອບໃຈເດີ ຄືເຮັດງາມແທ້. ອຸ້ຍ ເອື້ອຍຟ້າວໄປຫຼິ້ນບຸນຈອມແຈ້ງ ເທື່ອໜ້າຢ່າໃຫ້ຊ້າແບບນີ້ໃດ໋. ໂດຍ ໂດຍ. ຕໍ່ໄປຫັ້ນຢ່າໃຫ້ຊ້າແບບນີ້ ເທື່ອໜ້າເອື້ອຍຈະບໍ່ສັ່ງນຳແລ້ວ. ໂດຍ. ຊ້າແບບນີ້ນະ. ໂດຍ. ເສຍເວລາເອື້ອຍໄປຫຼິ້ນບຸນເບິດ. ຂອບໃຈເດີ. ເອົາ ຂັບດີໆເດີ. ງາມຫຼາຍ. ອຸ້ຍ ຍ້ອນງາມນີ້ຈຶ່ງສັ່ງນຳ. ຂ້ອຍເລາະສົ່ງເຄື່ອງ ລາຍໄດ້ກໍບໍ່ໄດ້ຫຼາຍດອກ ແຕ່ກໍພໍປະທັງຊີວິດໃຫ້ຮຽນຈົບໄດ້. ເວລາທີ່ທໍ້ ກໍມີແຕ່ແມ່ທີ່ຄອຍໂທມາໃຫ້ກຳລັງໃຈ ຈົນຂ້ອຍອົດທົນຮຽນຈົນຈົບໄດ້. ເປັນຈັ່ງໃດລູກ ໄປຮຽນເມື່ອຍບໍ່? ກະເລື້ອຍໆ ບໍ່ປານໃດ ບໍ່ເມື່ອຍປານໃດ. ເຂົ້າທີ່ແມ່ຝາກໄປໃຫ້ໝົດລະຫວາ? ໃຫ້ແມ່ຝາກໃຫ້ອີກບໍ່? ພໍດີພໍ່ເຈົ້າສີເຂົ້າມາໄດ້ສອງເປົາບັກໃຫຍ່. ຄັນເຂົ້າລູກໝົດ ແມ່ຈະຝາກໄປໃຫ້ອີກເດີ. ບໍ່ເປັນຫຍັງແມ່ ມັນຍັງມີຫຼາຍຢູ່. ຄັນວ່າໝົດລະລູກຫາກຊິໂທບອກເດີ. ຫຼັງຈາກຮຽນຈົບ ຈະໃຫ້ກັບໄປຊອກວຽກຢູ່ບ້ານຄົງຈະຍາກ. ຈັ່ງໃດກໍສູ້ຈົນມາຮອດຂັ້ນນີ້ລະ. ຂ້ອຍຈຶ່ງຕັດສິນໃຈເຮັດວຽກຢູ່ທີ່ນີ້ ເພາະຂ້ອຍຄິດວ່າ ຖ້າຫາກຫາເງິນໄດ້ຫຼາຍໆ ຊີວິດຈະສະບາຍກວ່າຕອນຮຽນ ແລະ ສົ່ງເງິນໄປລ້ຽງພໍ່ ແລະ ແມ່ ເພື່ອບໍ່ໃຫ້ເພິ່ນລຳບາກ. ພໍ່ແມ່ທົນລຳບາກລ້ຽງເຮົາມາ ເປັນຫຍັງເຮົາຈະຕອບແທນເພິ່ນບໍ່ໄດ້? ເປັນຫຍັງເຮົາຈຶ່ງຈະລ້ຽງເພິ່ນແທນບໍ່ໄດ້? ແຕ່ແລ້ວ ຕອນທີ່ວ່າຮຽນລຳບາກແລ້ວ ຕອນຊອກວຽກກໍຍິ່ງລຳບາກກວ່າ. ທຳໄມອະ? ມາສະໝັກວຽກ. Oh, sorry, we already full. Already, we don't have places. Next time. Okay, thank you. ແມ່ນວ່າຢູ່ໃນເມືອງໃຫຍ່ນີ້ມີທາງເລືອກຫຼາຍ, ແຕ່ຄົນກໍຫຼາຍເຊັ່ນດຽວກັນ. Oh, you came for work? Yeah. Okay, you are in. We are taking. ຂອບໃຈ. You're welcome. ຂ້ອຍຕ້ອງໄດ້ຕໍ່ສູ້ກັບການແຂ່ງຂັນທີ່ສູງເພື່ອເອົາໂຕລອດ. ສະບາຍດີ. ສະບາຍດີ. ເຊີນນັ່ງ. ຂອບໃຈ. ນ້ອງມາສະໝັກວຽກ. ນ້ອງຈັກປີແລ້ວນີ້? 23. 23 ເນາະ. ແຕ່ງງານມີຄອບຄົວແລ້ວບໍ່? ຍັງເທື່ອ. ທີ່ອ້າຍຖາມກໍຍ້ອນວ່າ ວຽກຂອງອ້າຍນີ້ບາງທີມັນໄດ້ກັບເດິກຊີ້ນະ ອອກຕ່າງແຂວງ ກໍຊິມີຄ້າງຄອກຄ້າງຄືນຊີ້ນະ. ອ້າຍຢ້ານນ້ອງຜິດໃຈກັບຄອບຄົວ. ສ່ວນຕົວອ້າຍກໍໂສດຄືກັນຊີ້ນະ. ຖ້າວ່ານ້ອງສາມາດຮັບເງື່ອນໄຂທີ່ອ້າຍເວົ້າມາໄດ້ນີ້ ກໍນ້ອງສາມາດເລີ່ມວຽກໄດ້ເລີຍມື້ນີ້. ນ້ອງຄິດວ່າຈັ່ງໃດ? ບໍ່ເປັນຫຍັງອ້າຍ ຂອບໃຈຫຼາຍໆເດີ. ສະບາຍດີ. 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 ໂດຍ ຄືເຫັນທີມງານຕິດຕໍ່ຫານ້ອງເລີຍ. ເຈົ້າ ແມ່ນລະ ພໍດີວ່າທາງພວກອ້າຍໄດ້ເບິ່ງຊີວະປະຫວັດຂອງນ້ອງໃນເບື້ອງຕົ້ນແລ້ວເນາະ ເຊິ່ງເຂົ້າຕາມເກນທີ່ເຮົາຕ້ອງການເນາະ. ໂດຍ ເຈົ້າ ຍິນດີນຳເດີນ້ອງ. ເຮົາສາມາດເລີ່ມວຽກໄດ້ມື້ໃດ? ເລີ່ມໄດ້ອາທິດໜ້າເລີຍເຈົ້າ. ອາທິດໜ້າເນາະ. ໂດຍ. ໂດຍ ໂດຍ ພົບກັນອາທິດໜ້າ. ເຈົ້າ ຂອບໃຈ. ເຈົ້າ. ຂ້ອຍໄດ້ເຮັດວຽກຢູ່ບໍລິສັດແຫ່ງໜຶ່ງ. ທຸກຢ່າງໂອເຄດີ, ແຕ່ເງິນເດືອນບໍ່ຄ່ອຍຫຼາຍ. ເລີກຈາກວຽກປົກກະຕິແລ້ວ, ຂ້ອຍກໍຍັງຕ້ອງໄດ້ເລາະສົ່ງເຄື່ອງອອນລາຍ, ເພາະຍັງເປັນວຽກທີ່ເຮັດໃຫ້ຂ້ອຍຫາເງິນໄດ້ຢູ່. ຍັງມາຊ້າຄືເກົ່າ. ຂໍໂທດຫຼາຍໆເອື້ອຍ ເຮົາຫາແຕ່ແລ້ວວຽກນະ. ອັນນີ້ເປັນ ຂ້ອຍຍັງຈື່ໄດ້ ເງິນເດືອນເດືອນທຳອິດທີ່ຝາກໃຫ້ແມ່. ແມ່ດີໃຈຈົນໄຫ້ນ້ຳຕາໄຫຼອອກມາ ແລ້ວໂທມາບອກວ່າ ບໍ່ຕ້ອງຝາກມາກໍໄດ້, ຖອນໄວ້ໄດ້ຫຼາຍແລ້ວຄ່ອຍຝາກມາບາດດຽວ. ຂ້ອຍເລີຍຝາກໃຫ້ພໍ່ ແລະ ແມ່ໃນທຸກໆເທດສະການ, ບໍ່ວ່າຈະເປັນປີໃໝ່ສາກົນ, ປີໃໝ່ລາວ, ວັນເກີດພໍ່, ວັນເກີດແມ່, ເກືອບທຸກໆເທດສະການ, ຂ້ອຍກໍຈະເອົາເງິນທີ່ຖອນໄວ້ ຝາກໄປໃຫ້ພໍ່ ແລະ ແມ່ ໃຫ້ເພິ່ນໄດ້ໃຊ້ຈ່າຍ. ໂອ້ຍ ເງິນເດືອນ ເດືອນທຳອິດກໍເອົາໄວ້ຊະແມ່. ບໍ່ເປັນຫຍັງ ແມ່ເກັບໄວ້ໃຊ້ໂລດ, ລູກພໍມີໃຊ້ຢູ່. ເກັບໄວ້ໃຊ້ຍາມຈຳເປັນເດີ. ຮັລໂຫຼ. ຟັງຢູ່. ໂອ້ ຄືດຽວວ່າມິດຊັ້ນດອກ. ພາກັນດີໃຈກັບພໍ່ເຈົ້າຢູ່. ໂດຍ. ຂ້ອຍເລີຍຕ້ອງໄດ້ເຮັດວຽກໜັກ, ໜັກຂຶ້ນ, ໜັກຂຶ້ນ ເພື່ອຫາເງິນໄດ້ຫຼາຍໆ, ຈົນກະທັ່ງບໍ່ມີເວລາໄດ້ກັບບ້ານໄປຢ້ຽມຢາມພໍ່ແມ່ເລີຍ. ວັນເທດສະການພັກຍາວໆກໍຕ້ອງເຮັດໂອທີ. ຮັລໂຫຼ ໂດຍ ສະບາຍດີແມ່. ເປັນຈັ່ງໃດລູກ ເຮັດວຽກເມື່ອຍບໍ່? ສະບາຍສ່ຳນີ້ນະ. ແມ່ເດ ສະບາຍດີບໍ່? ແມ່ສະບາຍດີ. ທິດນີ້ບໍ່ເຫັນລູກໂທມາຫາ ແມ່ເລີຍເປັນຫ່ວງ. ບໍ່ເປັນຫຍັງລູກ ສະບາຍດີ. ແລ້ວອີ່ພໍ່ເດ ລາວຢູ່ຫັ້ນບໍ່ ສະບາຍດີຢູ່ບໍ່? ລາວກໍຢູ່ນີ້ລະ ສະບາຍດີຢູ່. ລາວໄປການກົບໄດ້ບັກຫຼາຍໆພຸ້ນໃດ໋. ຖ້າລູກມາຊ່ວງປີໃໝ່ນີ້ ແມ່ຈະເອົາໄວ້ຜັດໃຫ້ລູກກິນ. ແມ່ ປີໃໝ່ນີ້ລູກວ່າຊິບໍ່ໄດ້ກັບບ້ານໃດຫັ້ນ. ລູກວ່າຊິເຮັດໂອທີ ໄດ້ເງິນຫຼາຍ ໄດ້ຕັ້ງສາມເທົ່າພຸ້ນນະ. ວ່າແຕ່ມື້ອື່ນລູກຊິໄປຝາກເງິນໃຫ້ຫຼິ້ນບຸນປີໃໝ່ເດີ. ໄວ້ບັດວຽກມັນຄ່ອຍໆເບົາລົງແລ້ວລູກຈັ່ງຊິໄດ້ກັບເຮືອນ. ຮັລໂຫຼ ຮັລໂຫຼແມ່. ຮັລໂຫຼ. ຂ້ອຍໄດ້ພົບຮັກກັບຊາຍຄົນໜຶ່ງ. ເຂົາເປັນກຳລັງໃຈໃຫ້ຂ້ອຍ. ລາວເປັນທຸກຢ່າງທີ່ຂ້ອຍເປັນ. ລາວຄອຍຊ່ວຍເຫຼືອທຸກຢ່າງ. ຖ້າບໍ່ມີລາວ, ຂ້ອຍກໍຄົງບໍ່ຢາກຈະຢູ່ທີ່ນີ້. ນີ້ແມ່ນຫົວໜ້າຄົນໃໝ່ທີ່ຈະມາແທນຫົວໜ້າຜູ້ເກົ່າທີ່ຈະຍ້າຍໄປປະຈຳຢູ່ບ່ອນອື່ນ. ເຈົ້າ ແຕ່ແລ້ວ ຕໍ່ໄປມີແຕ່ວ່າພວກນ້ອງມີວຽກຫຍັງ ເລື່ອງທີ່ບໍ່ຄາດຄິດກໍເກີດຂຶ້ນ. ເມື່ອວຽກເລີ່ມບໍ່ລົງໂຕ, ສະບາຍດີໝົດທຸກຄົນ. ບ່ອນທີ່ເຮັດວຽກເກີດວິກິດການ. ອ້າຍຊື່ຄຳສິງ ຊິມາບໍລິຫານຕໍ່. ບໍລິສັດເຮົາອາດຈະມີການປ່ຽນແປງຄັ້ງຍິ່ງໃຫຍ່ເກີດຂຶ້ນເນາະ. ຈັ່ງໃດອ້າຍກໍຂໍຝາກເນື້ອຝາກຕົວນຳພວກນ້ອງແດ່ເດີ. ຫຼັງຈາກປ່ຽນຫົວໜ້າໃໝ່, ທຸກຢ່າງກໍປ່ຽນໄປ. ກວດເບິ່ງເອກະສານຄືນດູ ມັນຖືກແລ້ວຫວາ? ເອົາໄປໃຫ້ຫົວໜ້າກວດແຕ່ລະເທື່ອ ພວກເຈົ້າບໍ່ໄດ້ເບິ່ງ ບໍ່ໄດ້ສຶກສາກ່ອນຫວາ? ສຶກສາແລ້ວຫົວໜ້າ. ສຶກສາແລ້ວເປັນຈັ່ງໃດ? ພວກເຈົ້າເຂົ້າໃຈຢູ່ຫຼືບໍ່ເຂົ້າໃຈ? ອ້າຍແປໃຫ້ຕະຫຼອດສອງສາມເທື່ອແລ້ວ ອາໄສຟລຸກຕະຫຼອດເລີຍ ພວກເຈົ້າເຮັດວຽກນີ້ ບໍ່ໄດ້ຈັ່ງຊີ້ນະ. ຂໍໂທດ ຂໍໂທດ ດຽວນ້ອງຊິຮີບແກ້ໄຂໃຫ້. ຮີບແກ້ໄຂໄວແດ່ນະ. ໂດຍ ໂດຍ ຫົວໜ້າຖ້າຢູ່. ໂດຍ ຕອນແລງໃຫ້ມັນໄດ້ເດີນະ. ໂດຍ ໂດຍ ໂດຍ. ເຮັດວຽກແປຕະຫຼອດບໍ່ໄດ້ ບໍ່ໄດ້ຈັ່ງຊີ້ນະ. ໃຫ້ເປັນວິຊາການໃນເທື່ອໜ້າ. ໂດຍ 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 ຊິຮີບແກ້ໄຂໃຫ້. ໂດຍ. ເຂົາບີບພະນັກງານອອກ ແລະ ຄົນຂອງເຂົາມາຢູ່ແທນ. ອັນໃດຫົວໜ້າ? ເງິນເດືອນກ້ອນສຸດທ້າຍຂອງນ້ອງ ໄປຊອກວຽກໃໝ່ຊະ. ຫົວໜ້າ ເປັນຫຍັງຄືໄລ່ນ້ອງອອກຫົວໜ້າ? ຂ້ອຍຕ້ອງໄດ້ອອກຈາກບ່ອນນັ້ນເພື່ອໄປຫາວຽກໃໝ່ ແລະ ຄວາມຮັກຂອງຂ້ອຍກໍຕ້ອງຈົບລົງ ເມື່ອເຂົາຄົນນັ້ນໄດ້ປ່ອຍມືຂ້ອຍໄປແລ້ວ. ຂ້ອຍເມື່ອຍ ຂ້ອຍເມື່ອຍຫຼາຍທີ່ສຸດ. ຂາຍເຄື່ອງອອນລາຍດຽວນີ້ຫວາ? ມີຄົນເຮັດຫຼາຍແລ້ວ. ເອື້ອຍຖ້າດົນຈົນຮອຍຕີນກາເອື້ອຍນີ້ຂຶ້ນອີກແລ້ວນີ້ນະ. ໃຊ້ຄຣີມເຈົ້ານີ້ຈັກຊິດີບໍ່ບຸ. ເທື່ອໜ້ານີ້ຢ່າໃຫ້ຊ້າແບບນີ້. ນ້ອງເຮັດໃຫ້ເອື້ອຍນີ້ໄປບໍ່ທັນເບິ່ງບຸນຊ່ວງເຮືອທ່າພະຈັນ. ເທື່ອໜ້າເອື້ອຍຈະບໍ່ສັ່ງນຳເຈົ້າອີກແລ້ວ. ຂໍໂທດຫຼາຍໆເອື້ອຍ, ມື້ໜ້າຊິບໍ່ຊ້າອີກແລ້ວ. ເອື້ອຍຈະບໍ່ໃຫ້ອະໄພເຈົ້າລະ. ເອື້ອຍຈະໄປສັ່ງນຳຄົນອື່ນ, ບໍ່ສັ່ງນຳເຈົ້າແລ້ວ. ບາງທີຂ້ອຍກໍຢາກຈະຕາຍ, ຕາຍໄປຈາກໂລກນີ້ໄປເລີຍ. ຮັລໂຫຼ. ຈັ່ງໃດລູກ ຢູ່ພຸ້ນບໍ່ເປັນຫຍັງຕິ? ແມ່ລະຝັນເຫັນລູກຢູ່. ບໍ່ເປັນຫຍັງ. ລູກເປັນຫຍັງ? ສຽງລູກຄື ໂດຍ ແປກໆແທ້. ລູກໄຫ້ຫວາ? ອໍ ຄືວ່າລູກເປັນຫວັດໜ້ອຍໜຶ່ງ. ກິນຢາຊະລະ ເບິ່ງແຍງຕົວເອງເດີລູກເດີ. ໂດຍ. ບໍ່ສະບາຍກໍໃຫ້ໄປຫາໝໍໄດ໋. ໂດຍແມ່. ໂດຍ ຂອບໃຈ ໂດຍ. ແຕ່ຂ້ອຍເຮັດແບບນັ້ນບໍ່ໄດ້ ພໍ່ ແລະ ແມ່ຄາດຫວັງໃນໂຕຂ້ອຍສູງ. ຂ້ອຍຕ້ອງບໍ່ຍອມປ່ອຍໃຫ້ພວກເພິ່ນຜິດຫວັງ. ຂ້ອຍຍັງຄົງຝາກເງິນໄປໃຫ້ພວກເພິ່ນ. ເຖິງຕົວຂ້ອຍຈະລຳບາກ, ແຕ່ຂ້ອຍກໍຈະບໍ່ໃຫ້ພໍ່ ແລະ ແມ່ຮັບຮູ້ດອກວ່າ ໃນຕອນນີ້ ຂ້ອຍບໍ່ເຫຼືອໃຜເລີຍ, ບໍ່ເຫຼືອໃຜ. ມີແຕ່ແມ່ທີ່ຄອຍໂທມາໃຫ້ກຳລັງໃຈ. ສຸດທ້າຍ ຂ້ອຍຕ້ອງຕັດສິນໃຈກັບບ້ານ ເພື່ອຈະມາພັກໃຈພັກກາຍ ໃຫ້ລືມເລື່ອງວຸ່ນວາຍຕ່າງໆ ກ່ອນທີ່ຈະກັບໄປຫາວຽກໃໝ່. ແຕ່ຂ້ອຍຍັງບໍ່ສາມາດບອກພໍ່ ແລະ ແມ່ໄດ້ເລີຍວ່າຂ້ອຍອອກຈາກວຽກແລ້ວ. ຂ້ອຍບໍ່ຢາກໃຫ້ທັງສອງຜິດຫວັງກັບໂຕຂ້ອຍ. ເປັນຈັ່ງໃດແມ່ ສະບາຍດີບໍ່? ໂດຍ ສະບາຍດີຢູ່. ເອົ້າ ແລ້ວພໍ່ເດ? ນີ້ພໍ່ເຈົ້າ. ໂອ້ ໄປໆ ຂຶ້ນໄປເຮືອນໄປລູກ ໄປ. ເປັດເຮົາຍັງຫຼາຍຢູ່ເນາະ. ມາດົນດີໃຈ. ອັນນີ້ເຮົາຊື້ຊີ້ນມາໃຫ້ແມ່ເດີ. ອັນນີ້ຊື້ເສື້ອມາໃຫ້ພໍ່ນຳ. ເຮົາບໍ່ຄ່ອຍມີເວລາເລີຍ ໄດ້ເລາະແຕ່ຊ່ຳນີ້ ເອົາຊ່ຳນີ້ດີກວ່າເນາະ. ໂອ້ ໄປຊື້ມາອີ່ຫຍັງລູກເອີຍ? ໄປໆ ເຈົ້າລະໄປກິນເຂົ້າ ນັ້ນມາຈັ່ງຄ່ອຍມາຄົ້ນຕໍ່. ຍັງທັນໄດ້ກິນເຂົ້າຫວາ? ຍັງແຫຼະ ຖ້າລູກຢູ່. ໄປ ໄປ ມາ ເອົາຈັ່ງຄ່ອຍມາຄົ້ນຕໍ່. ໂອ້ ອາຫານຄືຫຼາຍແທ້ແມ່ ເຮົາຊິກິນເບິດຢູ່ຫວາ? ມີແຕ່ແນວເຮົາມັກນີ້. ມີແຕ່ແນວລູກມັກໄດ໋ນີ້. ແມ່ນແຫຼະ. ເອົາ ກິນ ກິນ. ບໍ່ໄດ້ກິນດົນແລ້ວ ຢູ່ພຸ້ນບໍ່ຄ່ອຍໄດ້ກິນອາຫານແບບນີ້. ກິນຫຼາຍໆ. ເອົາ ພໍ່ກັບແມ່ບໍ່ກິນຫວາ? ລູກກິນນຳແມ່ ພໍ່ກັບແມ່ຍັງບໍ່ທັນຢາກເທື່ອ ພໍ່ແມ່ຢາກວ່າຊິກິນນຳຫຼັງ. ດຽວພໍ່ຊິອອກໄປນາກ່ອນເດີ ເຈົ້າກິນກັບລູກຊະ. ບໍ່ແມ່ນພໍ່ລາວຄຽດໃຫ້ລູກຫວາ ຄືບໍ່ປາກບໍ່ລົມນຳ ຫຼືວ່າລາວຄຽດທີ່ວ່າລູກບໍ່ຟັງຄວາມ ຄືລາວວ່າບໍ່ໃຫ້ໄປຢູ່ພຸ້ນ ແຕ່ລູກກໍໄປ? ໂອ້ຍ ພໍ່ເຈົ້າລາວບໍ່ຄຽດດອກ ອີຕາຍລາວຕ້ອງເປັນຈັ່ງຊີ້ ຍາມດີໃຈແຮງໆ ລາວກໍຊິມິດໆ ງຽບໆ ຢູ່ຈັ່ງຊີ້ແຫຼະ. ເບິ່ງມື້ຄືນນີ້ລາວຮູ້ວ່າລູກຊິມາແລ້ວ ລາວດີໃຈຈົນບໍ່ໄດ້ຫຼັບບໍ່ໄດ້ນອນ ຕື່ນແຕ່ 3 ໂມງພຸ້ນ ໄປຫາກົບຫາປາມາສູ່ລູກກິນ. ອາຫານຢູ່ນີ້ກໍແມ່ນພໍ່ຈະໄປຫາເບິດນີ້ ແມ່ມີແຕ່ແຕ່ງກິນ. ເຮົາຢາກໃຫ້ລາວພັກຜ່ອນ ລາວຍັງໄປຫາປູຫາປາຢູ່ຫວາ? ລາວໄປທຸກມື້ນັ້ນແຫຼະ ຂອງກິນກໍບໍ່ໄດ້ຂາດ. ປະຢູ່ຄົນດຽວອີກ ເປັນລົມເປັນແລ້ງ ຜູ້ໃດຊິເບິ່ງລະບາດນີ້? ວ່າແຕ່ບ້ານເຮົາຍັງມີປ່າໃຫ້ຫາຢູ່ເນາະ ລູກລະຄິດວ່າເຂົາເຈົ້າຖົມເປັນດິນໄຮ່ດິນນາໝົດລະ. ມີຫຼາຍ ບ້ານເຮົາແຖວນີ້ ເຂດນີ້ອຸດົມສົມບູນ ພໍໄດ້ກິນໄດ້ຢາກ. ຍາມຝົນຕົກນີ້ແຮງຫຼາຍແຫຼະລູກ ຂອງກິນນີ້ເຕັມຕູ້ ແມ່ຈົນຂີ້ຄ້ານຄົວກິນພຸ້ນແຫຼະ. ຕ້ອງພາກັນຢູ່ພາກັນເຊົາເນາະ. ລູກກໍຢາກໃຫ້ພໍ່ກັບແມ່ໄດ້ຢູ່ສະບາຍ ໄດ້ຢູ່ເຮືອນຫຼັງງາມໆ ໄດ້ກິນອາຫານແຊບໆ. ໂອ້ຍ ຊ່ຳນີ້ອາຫານພື້ນເມືອງຊ່ຳນີ້ກໍຖືວ່າແຊບສຸດແລ້ວ ສຳລັບພໍ່ສຳລັບແມ່. ໃຫ້ພວກພໍ່ແມ່ໄປກິນອາຫານແບບອື່ນຫັ້ນ ພໍ່ແມ່ກິນບໍ່ເປັນດອກ. ຊ່ຳນີ້ອາຫານສະບາຍໆ ພໍ່ແມ່ກິນກະຖືວ່າແຊບສຸດລະນີ້. ຢູ່ບ້ານເຮົາຢາກກິນຫຍັງກະໄປຫາເອົາ ບໍ່ອຶດຂອງຢູ່ຂອງກິນລູກເອີຍ. ເງິນຄຳຫັ້ນ ຄັນບໍ່ຈຳເປັນກະບໍ່ໄດ້ໃຊ້. ກິນ ກິນ. ແມ່ ວ່າແຕ່ເງິນທີ່ລູກຝາກໃຫ້ແຕ່ລະເດືອນກໍພໍໃຊ້ຢູ່ຫວາ? ກໍພໍແລ້ວ. ຕໍ່ໄປອາດຈະດົນໆ ລູກຈຶ່ງໄດ້ຝາກໃຫ້ເດີ້ ເພາະວ່າລາຍຈ່າຍມັນກໍມີຫຼາຍຢູ່. ແຕ່ວ່າພໍ່ກັບແມ່ຕ້ອງອົດທົນກ່ອນ ອີກບໍ່ດົນພໍ່ກັບແມ່ກໍຈະສະບາຍ ລູກສັນຍາ. ລູກເອີຍ ລູກບໍ່ຕ້ອງລຳບາກເພື່ອພໍ່ແມ່ກໍໄດ້. ພໍ່ແມ່ບໍ່ໄດ້ຕ້ອງການຄວາມສະໜຸກສຸກສຳບາຍພໍປານໃດດອກ. ຢູ່ທາງນີ້ພໍ່ແມ່ກໍບໍ່ຄ່ອຍໄດ້ຊື້ໄດ້ຈ່າຍຫຍັງ. ສ່ວນເງິນທີ່ລູກຝາກມາໃຫ້ແຕ່ລະເດືອນ ແມ່ກໍບໍ່ເຄີຍໄດ້ຈ່າຍເລີຍ. ພໍ່ຈະບອກວ່າໃຫ້ທ້ອນໄວ້ໃຫ້ເຈົ້າ ໃຫ້ໄດ້ເຮັດເຮືອນຫຼັງໃໝ່ໃຫ້ເຈົ້າ ເພື່ອຕໍ່ໄປເມື່ອໜ້າຈະສ້າງຄອບຄົວ ຈະພໍໄດ້ຢູ່ເຮືອນຫຼັງໃໝ່. ສ່ວນພໍ່ແມ່ຢູ່ເຮືອນຫຼັງເກົ່າກໍໄດ້. ທຸກມື້ນີ້ພໍ່ແມ່ກໍອາຍຸຫຼາຍຂຶ້ນນັບມື້ນັບວັນ. ຈັກມື້ໃດຊິໄດ້ຢູ່ນຳພວກເຈົ້າ ຈັກຊິຢູ່ຮອດມື້ໃດວ່າຊັ້ນຊະ. ມີແຕ່ວ່າຄວາມສຸກຂອງພໍ່ຂອງແມ່ ຄວາມຕ້ອງການຂອງພໍ່ຂອງແມ່ແມ່ນຂໍພຽງແຕ່ໄດ້ຢູ່ນຳລູກຕົວເອງຫັ້ນແຫຼະ. ສ່ວນເງິນສ່ວນຄຳນີ້ພໍ່ແມ່ບໍ່ຕ້ອງການປານໃດດອກ. ພໍ່ແມ່ເຫັນລູກມີຄວາມສຸກ ຄວາມກ້າວໜ້າ ພໍ່ແມ່ກໍດີໃຈລະ. ແຕ່ໃນທີ່ສຸດ ຂ້ອຍໄດ້ຮູ້ວ່າ ສິ່ງທີ່ຂ້ອຍຄິດ ແລະ ເຂົ້າໃຈມາຕະຫຼອດ ມັນເປັນສິ່ງທີ່ຜິດ. ພໍ່ແມ່ບໍ່ຕ້ອງການເງິນ. ພໍ່ແມ່ບໍ່ໄດ້ຄາດຫວັງໃຫ້ເຮົາຫາເງິນມາໄດ້ຫຼາຍໆ. ແຕ່ສິ່ງທີ່ເພິ່ນຕ້ອງການຄືຢາກໃຫ້ລູກກັບມາຢູ່ນຳ. ເທົ່ານີ້ ພວກເພິ່ນກໍດີໃຈແລ້ວ. ຂ້ອຍຈຶ່ງຕັດສິນໃຈທີ່ຈະເລີ່ມຕົ້ນຊີວິດໃໝ່ ນະຜືນແຜ່ນດິນນີ້ທີ່ຂ້ອຍເກີດ. ຂ້ອຍຈະສູ້ໄປຈົນເຖິງວັນທີ່ຟ້າຈະສົດໃສ.